ສະບາຍດີທຸກຄົນ, ມື້ນີ້ຊິພາມາເບິ່ງບັນຍາກາດໃນງານສົ່ງສະການຂອງຜູ້ທີ່ເຊື່ອໃນອົງພະເຢຊູຄຣິດເຈົ້າ. ທີ່ທຸກຄົນເຫັນເປັນຫຼັງ ເປັນຫຼັງກໍຄືເປັນຫຼຸມຝັງສົບເນາະ ສຳລັບຊາວຄຣິສຕຽນ ຫຼືວ່າຜູ້ທີ່ເຊື່ອຖືໃນອົງພະເຢຊູຄຣິດເຈົ້າ. ເມື່ອໄດ້ຕາຍໄປແລ້ວ ເຂົາເຈົ້າຈະບໍ່ໄດ້ເຜົາເນາະ, ຈະຝັງເອົາ ແລ້ວກໍຈະໄດ້ເຮັດເປັນຫຼັງຄາມຸງ ແບບຄືທຸກຄົນທີ່ໄດ້ເຫັນ. ນີ້ກໍເປັນພາບບັນຍາກາດໃນການສົ່ງສະການໃນມື້ນີ້ເນາະ. ແລະ ຕອນນີ້ເພິ່ນກໍໄດ້ນຳສົບມາຮອດປ່າສັກສິດເປັນທີ່ຮຽບຮ້ອຍເນາະ. ແລະ ເພິ່ນໄດ້ວາງສົບໄວ້ຢູ່ເທິງຫຼຸມຝັງສົບກ່ອນເນາະ, ກ່ອນຈະນຳສົບລົງໄປຝັງ. ເພິ່ນກໍຈະໃຫ້ຍາດພີ່ນ້ອງຂອງຜູ້ທີ່ເສຍຊີວິດເນາະ ມາຖ່າຍຮູບ ແລ້ວກໍຈະໄດ້ນະມັດສະການພະເຈົ້າກ່ອນ, ຮ້ອງເພງສັນລະເສີນພະເຈົ້າ, ຟັງພະຄຳພະເຈົ້າເນາະ, ໜູນໃຈຜູ້ທີ່ຍັງມີຊີວິດຢູ່. ຫຼັງຈາກຫັ້ນ ເພິ່ນກໍຈະໄດ້ນຳດິນກັບດອກໄມ້ເນາະ ທີ່ຄົນໜຸ່ມສາວໜຸ່ມມັນໄດ້ຢາຍໃຫ້ກ່ອນໜ້າຫັ້ນ ກໍໄດ້ມາຖິ້ມລົງໃນຫຼຸມຝັງສົບ ເພື່ອສະແດງຄວາມຮັກຕໍ່ຜູ້ເສຍຊີວິດນັ້ນເນາະ. ຫຼັງຈາກຫັ້ນ ເຈົ້າພາບຂອງງານກໍຄືພີ່ນ້ອງຂອງຜູ້ທີ່ເສຍຊີວິດນັ້ນ ຈະໄດ້ອະທິຖານອວຍພອນພີ່ນ້ອງທີ່ມາຮ່ວມໃນງານເນາະ. ສຳລັບພິທີຂອງຊາວຄຣິສຕຽນ ຫຼື ຜູ້ທີ່ເຊື່ອຖືໃນອົງພະເຢຊູຄຣິດເຈົ້າ ກໍຖືວ່າສິ້ນສຸດເນາະ ສຳລັບພິທີການຂອງຊາວຄຣິສຕຽນ ຫຼື ຜູ້ທີ່ເຊື່ອຖືໃນອົງພະເຢຊູຄຣິດເຈົ້າເນາະ. ຫຼັງຈາກຫັ້ນ ຜູ້ທີ່ຍັງຢູ່ກໍຄືຈະໄດ້ເອົາດິນລົງໄປໃນຫຼຸມຝັງສົບ ແລ້ວກໍເທປູນກົບເທິງໆ ຄືທຸກຄົນໄດ້ເຫັນເນາະ ແລ້ວກໍເຮັດເປັນຫຼັງຄາ. ສຳລັບພິທີຂອງຄຣິສຕຽນກໍຊິມີສ່ຳນີ້ເນາະ.